ເຈົ້າຢາກກິນ. ເຈົ້າບໍ່ມັກແລ້ວຂ້ອຍກິນບໍ່ໄດ້ ບໍ່ໄດ້ດອກ ຢ່າມັນຄາຄໍ. ຊິເປັນຫຍັງ ກິນຊື່ໆເນາະ ມັນບໍ່ຄາຄໍດອກ. ກິນນ້ຳໃສ່ຫຼາຍໆ. ຝາກໄປ ມື້ຊື້ໄປໃຫ້ຕາພາຍກິນແດ່ເດີ ຢູ່ເຮືອນມັນເດີ. ບໍ່ ເວົ້ານຳເຈົ້າ ບໍ່ຊິໄປເວົ້ານຳເລື່ອງຕາພາຍອີກ ເວົ້ານຳເຈົ້າ ບໍ່ໄດ້ເວົ້ານຳເລື່ອງຕາພາຍ. ໂອ້ຍ ຂ້ອຍບໍ່ມີເງິນແຕ່ງເຈົ້າ ບໍ່ຄືຕາພາຍ ຕາພາຍມັນຄົນມີ. ໂອ້ຍເນາະ ບໍ່ກ່ຽວດອກ ບໍ່ແຕ່ງກໍໄດ້ນະເນາະ ເອົາລ້າໆກໍໄດ້ນະ ຄັນມັກກັນ. ໂອ້ ຄັນຄືຕາພາຍນະ ເອົາລ້າໆກໍໄດ້ດອກ ຄັນຄືຕາກ້ອນນະ ລາວເອົາບໍ່ໄດ້ນະ. ບໍ່ ບໍ່ໄດ້ເວົ້ານຳລາວນະ ເວົ້ານຳເຈົ້າ ຈະໝາຍເຖິງທາງນັ້ນເນາະ. ບໍ່ ລາວບໍ່ສ່ຳເຈົ້າໄດ໋ ລາວຫັ້ນ ບໍ່ສ່ຳເຈົ້າອີກຫຼໍ. ໂອ້ຍ ຕາພາຍແຫຼະຫຼໍ່ ເທິງມີເທິງຮັ່ງ. ບໍ່ ເຈົ້າແຫຼະຫຼໍ່ກວ່າລາວໄດ໋ ຂ້ອຍເບິ່ງໄດ໋ ເພາະລາວຫັ້ນ ເພາະລາວແກ່ກວ່າເຈົ້າອີກ ເຈົ້າຍັງບໍ່ໄດ້ອັນນັ້ນທຳນັ້ນເນາະ. ບໍ່ແກ່ກັບພໍ່ແມ່ເຈົ້າບໍ່ເອົາຂ້ອຍ. ເອົາຄືກັນ ບໍ່ແມ່ນພໍ່ແມ່ຂ້ອຍໄດ້ນອນນຳ ຂ້ອຍໄດ້ນອນນຳ. ໂອ້ ເວົ້າເຈົ້ານາງເວົ້າຄັກແທ້ມື້ນີ້ວ່າ. ຂ້ອຍໄດ້ນອນນຳ ບໍ່ແມ່ນໄດ້ພໍ່ແມ່ຂ້ອຍຊິນອນນຳ. ຄັກແລ້ວເຈົ້ານາງເວົ້າມື້ນີ້ໄດ້ເລື່ອງ. ຈະຟັງຄັກໆເດີ. ເຈົ້ານອນບໍ່ຫຼັບດອກນຳຂ້ອຍນະ. ເປັນຫຍັງຊິນອນບໍ່ຫຼັບ ຂ້ອຍນອນນຳເຈົ້າຫັ້ນ ປານວ່າບໍ່ໄດ້ຕຸ້ມຜ້າຫົ່ມ. ໄດ້ເລື່ອງແລ້ວເຈົ້ານາງ. ນອນຢູ່ບ້ານຂ້ອຍກໍຕຸ້ມຜ້າຫົ່ມນອນ ນອນຢູ່ບ້ານຂ້ອຍໜາວ ຊິບໍ່ນອນນຳເຈົ້າ ຄົງຊິບໍ່ໜາວ ຄົງຊິອຸ່ນເນາະ. ເອີ ແມ່ນໆ. ໄປບໍ່ ອັນ ໄປບໍ່ບຸນມື້ນີ້ ໄປບໍ່? ໄປ ໄປ ຄັນເຈົ້າພາໄປຫັ້ນ ສຳລັບເຈົ້າ ພາໄປໄດ້. ເອົາຕາພາຍເດີ ຂັບລົດຊ້ອນກັນກັບຕາພາຍເດີເຈົ້າເດີ. ບໍ່ ເວົ້ານຳເຈົ້າ ບໍ່ຊິໃຫ້ເອົາຕາພາຍເນາະ ຊິວ່າບໍ່ ກໍເອົາເຈົ້າຫັ້ນແຫຼະເນາະ. ກັນສອນມັນໄວ້ໃຫ້ໄປເດີ. ເຮົາກໍຖ້າ ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາສາວນາງພີ່ນ້ອງ ສາວນາງຄົນໂສດຄືເກົ່າຄືເດີມພີ່ນ້ອງ ເພາະວ່າມື້ນີ້ຊິຊວນສາວນາງໄປກິນໝາກຢາງພີ່ນ້ອງ. ໄດ້ຍິນຂ່າວວ່າໝາກຢາງສຸກແລ້ວພີ່ນ້ອງ ເວລາ ເລີຍວ່າສາວນາງເຂົາຈະເກັບໝາກຢາງ ແລ້ວກໍມີຄົນຂຶ້ນອີກຄົນໜຶ່ງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າໝາກຢາງມັນຄືອີ່ຫຍັງພີ່ນ້ອງ. ໄປ ໄປເລີຍ. ເປີດໃຈໂສດບາດນີ້ ເຕັມໂຕ ເຕັມຕົນພີ່ນ້ອງບາດນີ້. ສົນໃຈທັກມາເດີພີ່ນ້ອງເດີ. ນີ້ ມາເອົາໝາກຢາງມື້ນີ້ນະ ມາກິນໝາກຢາງກັບສາວນາງມື້ນີ້ນະ ມີບ່າວນ້ອມນຳມື້ນີ້. ເທີ ສາວນາງລາວດຸໄດ໋ ສາວນາງໄດ໋ ດຸແຕ່ບໍ່ມີຄົນ ຢູ່ໃນເຮືອນນະ ປານນັ້ນຍັງຫາອັນຜູ້ດູແລຍັງຍາກເນາະ ສາວນາງເນາະ. ແມ່ນໆ ບໍ່ມີຄົນເອົາເນາະ. ເອີ ລາວບໍ່ໄດ້ຢູ່ເຮືອນໃດ໋ ໄປຄັນບໍ່ຖືກໝ່ອງຖືກອັນນັ້ນ ບໍ່ໄດ້ຢູ່ໃດ໋ພີ່ນ້ອງເອີຍ. ໄປເລີຍໆ ຈະເກັບແລ້ວບໍ່ນີ້ ອາດຈະນີ້. ເອີ ເກັບແລ້ວນີ້. ໄປໆ. ໂທ້ ຄົນດຸຄົນຂະຫຍັນໄດ໋ພີ່ນ້ອງເອີຍ ຜູ້ໃດໄດ້ເປັນເນື້ອຄູ່ກໍ ໂອ້ຍ ຄືຊິບຸນດີຂະໜາດພີ່ນ້ອງເອີຍ ບຸນເຖິງ. ຢາງກໍຫຼາຍເຕີບ. ຄັນຜູ້ໃດໄດ້ເປັນເນື້ອຄູ່ຜູ້ໃດກໍ ໂອ້ ບຸນນີ້ຄືຊິວ່າສູງຂະໜາດແຫຼະພີ່ນ້ອງ. ດຸເນາະ. ໂທ້ ດຸກໍດຸບໍ່ຄືໝູ່. ມາໆ ເອົາ ນັ່ງນີ້ ເດ້ນີ້ ເຮີ້ຍ ໝາກຢາງໄດ້ເຕັມຄຸ. ຢ່າໄປຖ່າຍເຮົາເດ້ ຖ່າຍໃຫ້ໝູ່. ຊິລິກອີ່ຫຼີນີ້. ນັ່ງຊັ້ນນະ ນັ່ງ ເອີ້ນໂຕ ມາເດີ ມາເດີ ມາກິນໝາກຢາງເດີ. ຝາກໄວ້ເດີນາງເດີ ຈັກສອງໜ່ວຍເດີ. ຝາກໃຫ້ເປັນຄຸພຸ້ນ ຝາກຍັງສາມໜ່ວຍເນາະ ສາມໜ່ວຍເຈົ້າກິນບໍ່ອີ່ມດອກ. ເຫັນບໍ່ນາງ? ຮະ? ເອົາເງິນໃຫ້ຕາພາຍຊະ ມັນຫຼາຍນະ ເອົາສອງໜ່ວຍ. ເງິນໃຫ້ຕາພາຍ. ບໍ່ ໃຫ້ເຈົ້າຫັ້ນແຫຼະ ໃຫ້ເຈົ້າໂລດ ໃຫ້ເຈົ້ານີ້ແຫຼະ ຂ້ອຍຢາກໃຫ້ເຈົ້າເນາະ ເຈົ້າຢາກກິນ. ເຈົ້າບໍ່ມັກແລ້ວຂ້ອຍກິນບໍ່ໄດ້ ບໍ່ໄດ້ດອກ ຢ່າມັນຄາຄໍ. ຊິເປັນຫຍັງ ກິນຊື່ໆເນາະ ມັນບໍ່ຄາຄໍດອກ. ກິນນ້ຳໃສ່ຫຼາຍໆ. ຝາກໄປ ມື້ຊື້ໄປໃຫ້ຕາພາຍກິນແດ່ເດີ ຢູ່ເຮືອນມັນເດີ. ບໍ່ ເວົ້ານຳເຈົ້າ ບໍ່ຊິໄປເວົ້ານຳເລື່ອງຕາພາຍອີກ ເວົ້ານຳເຈົ້າ ບໍ່ໄດ້ເວົ້ານຳເລື່ອງຕາພາຍ. ໂອ້ຍ ຂ້ອຍບໍ່ມີເງິນແຕ່ງເຈົ້າ ບໍ່ຄືຕາພາຍ ຕາພາຍມັນຄົນມີ. ໂອ້ຍເນາະ ບໍ່ກ່ຽວດອກ ບໍ່ແຕ່ງກໍໄດ້ນະເນາະ ເອົາລ້າໆກໍໄດ້ນະ ຄັນມັກກັນ. ໂອ້ ຄັນຄືຕາພາຍນະ ເອົາ ະລາກກໍໄດ້ດອກ ຄັນຄືແຕ່ກ່ອນນະລາວເອົາບໍ່ໄດ້ນະ. ບໍ່ ບໍ່ໄດ້ເວົ້ານຳລາວນະ ເວົ້ານຳເຈົ້າ ຈະໝາຍເຖິງທາງນັ້ນເນາະ. ບໍ່ ລາວບໍ່ສ່ຳເຈົ້າໄດ໋ ລາວຫັ້ນ ບໍ່ສ່ຳເຈົ້າອີກຫຼໍ? ເຈົ້າຄົນໜຶ່ງນະ ເຈົ້າຄົນໜຶ່ງ. ບໍ່ ເຈົ້າແຫຼະຫຼໍ່ກວ່າລາວໄດ໋ ຂ້ອຍເບິ່ງໄດ໋. ເພາະລາວຫັ້ນ ເພາະລາວແກ່ກວ່າເຈົ້າອີກ ເຈົ້າຍັງບໍ່ໄດ້ອັນນັ້ນທຳນັ້ນເນາະ. ລາວຈະຫຼໍ່ກວ່າ. ເອົາຄືກັນ ບໍ່ແມ່ນພໍ່ແມ່ຂ້ອຍໄດ້ນອນນຳ ຂ້ອຍໄດ້ນອນນຳ. ໂອ້ ບໍ່ ເຈົ້ານາງເວົ້າຄັກແທ້ມື້ນີ້ວ່າ. ຂ້ອຍໄດ້ນອນນຳ ບໍ່ແມ່ນໄດ້ພໍ່ແມ່ຂ້ອຍຊິນອນນຳ. ຄັກແລ້ວເຈົ້ານາງເວົ້າມື້ນີ້ໄດ້ເລື່ອງ. ຈະຟັງຄັກໆເດີ. ເຈົ້ານອນບໍ່ຫຼັບດອກນຳຂ້ອຍນະ. ເປັນຫຍັງຊິນອນບໍ່ຫຼັບ ຂ້ອຍນອນນຳເຈົ້າຫັ້ນ ປານວ່າບໍ່ໄດ້ຕຸ້ມຜ້າຫົ່ມ. ໄດ້ເລື່ອງແລ້ວ ສະນາງ. ນອນຢູ່ບ້ານຂ້ອຍກໍຕຸ້ມຜ້າຫົ່ມນອນ ນອນຢູ່ບ້ານຂ້ອຍໜາວ ຊິບໍ່ນອນນຳເຈົ້າ ຄົງຊິບໍ່ໜາວ ຄົງຊິອຸ່ນເນາະ. ເອີ ແມ່ນໆ. ໄປບໍ່ ອັນ ໄປບໍ່ບຸນມື້ນີ້ ໄປບໍ່? ໄປ ໄປ ຄັນເຈົ້າພາໄປຫັ້ນ ສຳລັບເຈົ້າ ພາໄປໄດ້. ເອົາສະພາຍເດີ ຂັບລົດຊ້ອນກັນ ເອົາສະພາຍເດີເຈົ້າເດີ. ບໍ່ ເວົ້ານຳເຈົ້າ ບໍ່ຊິໃຫ້ເອົາຕາພາຍເນາະ ຊິວ່າບໍ່ ກໍເອົາເຈົ້າຫັ້ນແຫຼະເນາະ. ກັນຊ້ອນມັນໄວ້ໃຫ້ໄປເດີ. ເຮົາກໍຖ້າຊ້ອນນຳເຈົ້າແຫຼະເນາະ. ບໍ່ ຂ້ອຍຊິເອົາເຈົ້າອັນສັ້ນຊ້ອນນຳ ເຈົ້າເອົາຕາພາຍເດີ ຊ້ອນນຳເດີ. ບໍ່ ເຮົາບໍ່ມັກບໍ່ຄົນຫຸ່ນດີນີ້. ເຈົ້າມັກຄົນຕຸ້ຍນະ ຄົນຫຸ່ນດີນີ້ວ່າຄັກ. ຄັກກະເຈົ້າບໍ່ມັກ ຂ້ອຍມັກຕາພາຍ ຂ້ອຍບໍ່ເອົາ ເອົາຜູ້ເຂົາມັກຂ້ອຍ. ເຈົ້າຈຶ່ງເວົ້າປະຊົດຫຼາຍ. ເຈົ້າຫັ້ນແຫຼະບໍ່ມັກຂ້ອຍເນາະ ເຈົ້າເວົ້າປະຊົດແບບຊີ້ຫາ. ຊາວຊັ້ນມັນມັກຂ້ອຍ ຊາວນາງມັນບໍ່ມັກ ຂ້ອຍກໍເອົາຜູ້ຊອບ ຜູ້ມັກຫັ້ນແຫຼະຊ້ອນນຳເວົ້າ. ເອົາຜູ້ໃດ ມັນຄືຂ້ອຍບໍ່? ຜູ້ໃດມັກນະ ຂ້ອຍເອົາຜູ້ນັ້ນນະ ຂ້ອຍນີ້ບໍ່ຕ້ອງການຄົນບໍ່ມັກດອກ. ເຈົ້າຖາມຂ້ອຍບໍ່ ຂ້ອຍບໍ່ມັກ ຖາມຕອນໃດ? ໂອ້ຍ ຂ້ອຍຖາມພໍແຮງມາແລ້ວນາງເອີຍ ຊັ້ນຂ້ອຍກໍບໍ່ຢາກກັບເຈົ້າແລ້ວ ຂ້ອຍໄດ້ກັບເຈົ້າແຕ່ເຫິງ ກັບເຈົ້າມັກຂ້ອຍນະ ຂ້ອຍວ່າຈະໄປຂໍ. ເຈົ້າຟັງແຕ່ຂ້າງນອກ ເຈົ້າຟັງແຕ່ຂ້າງນອກ ຂ້າງໃນມັນກໍຮັກຄືເກົ່າ. ບໍ່ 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 ເຈົ້າບໍ່ຮັກຂ້ອຍ ຄັນເຈົ້າຮັກຂ້ອຍ ຂ້ອຍວ່າ ນາງເອີຍ ມື້ອື່ນຂ້ອຍຈະໄປຂໍພັກເບິ່ງກ່ອນ. ຖອຍ ມັນບໍ່ຢາກແຈ້ງ. ເອົາ ຄົນເຮົາກໍລອງຄົບເບິ່ງກັນກ່ອນເນາະ ພັກເບິ່ງກັນກ່ອນ. ເອີ ຈັກໜ້ອຍຈະວ່າເຫັນ ເອີ ບາດນີ້ມັນແຈ້ງ ເມື່ອກີ້ນີ້ມັນບໍ່ຢາກແຈ້ງ. ໄມ້ປັນຕົວວີ. ໂອ້ຍ ເຈົ້າຫັ້ນເວົ້າເປັນກວ່າລາວອີກ ເຈົ້າຢ້ານຂ້ອຍມັກນະ ເຈົ້າບໍ່ມັກນະຂ້ອຍນີ້. ເຈົ້າຄັກ ເຈົ້າຄັກ. ເຮີ້ຍ ທາງພີ້ມັນໂສດໄດ໋ ເຈົ້າບໍ່ສົນໃຈບໍ່? ມາເດີ ມາເດີ ມາປ່ອຍນ້ຳໃສ່ໜ້ານ້ອງ. ຊິເວົ້າຢ່າງນີ້ນະ. ເວົ້າກໍຊິເປັນຫຍັງເນາະ. ບ້ານເຮົາ. ບໍ່ກິນບໍ່ຢາງ ບໍ່ກິນບໍ່ໝາກຢາງທາງພີ້ບໍ່? ບໍ່ກິນບໍ່ໄຂ່ມົດແດງ ຂ້ອຍຊິໄປແຍ່ໃຫ້ກິນ ບໍ່ກິນນະ. ເຮັດອີ່ສັງ ໄປທາງໃດຄືວ່າງຽບແຫຼະ? ກໍວາງໄວ້ກໍງຽບ. ບໍ່ກິນນະໄຂ່ມົດແດງ ຂ້ອຍຊິໄປແຍ່ໃຫ້ມື້ອື່ນນີ້ ບໍ່ໃຫ້ຊື້ດອກ ຊິໃຫ້ແຍ່ໃຫ້ລ້າໆ. ໄປແຍ່ໄດ້ ຂ້ອຍຈະໄປບຸນ ບຸນມື້ອື່ນ ຂ້ອຍໄປກິນ. ເອົ້າ ຂ້ອຍກໍແຍ່ໄປຝາກເລີຍ. ຂ້ອຍແຍ່ຊິໄປຝາກນຳເຈົ້າ ໄປຝາກໃຫ້ໄປກັບອ້າຍນ້ອງມາ. ໂອ້ ໝາກຢາງພີ່ນ້ອງເອີຍ. ເອີ ແຍ່ໄປ ແຍ່ແມ່ ແຍ່ແມ່ ມື້ອື່ນຂ້ອຍໃຫ້ແສນໜຶ່ງໄປ. ໄດ້ ໄດ້ ອີ່ຫຼີບໍ່? ເອີ ມື້ອື່ນນະ ມື້ອື່ນເດີ ເອົາໃສ່ຕູ້ເຢັນແມ່ນເດີ. ເຈົ້າຢ່າຕົວະໄດ໋. ໂອ້ ຂ້ອຍໃຫ້ເຈົ້າໂລດແສນໜຶ່ງໄປມື້ອື່ນນີ້ນະ. ຄືເນາະ. ຂ້ອຍຢ້ານເຈົ້າຕົວະ. ເຈົ້າບໍ່ມັກແລ້ວຂ້ອຍກິນບໍ່ໄດ້ ບໍ່ໄດ້ດອກ ຢ້ານມັນຄາຄໍ. ຊິເປັນຫຍັງ ກິນຊື່ໆເນາະ ມັນບໍ່ຄາຄໍດອກ. ກິນນ້ຳໃສ່ຫຼາຍໆ. ຝາກໄວ້ ມື້ອື່ນຊື້ໄປໃຫ້ຕາພາຍກິນເດີ ຢູ່ເຮືອນມັນເດີ. ບໍ່ ເວົ້ານຳເຈົ້າ ບໍ່ຊິໄປເວົ້ານຳເລື່ອງຕາພາຍອີກ ເວົ້ານຳເຈົ້າ ບໍ່ໄດ້ເວົ້ານຳເລື່ອງຕາພາຍ. ໂອ້ຍ ຂ້ອຍບໍ່ມີເງິນແຕ່ງເຈົ້າ ບໍ່ຄືຕາພາຍ ຕາພາຍມັນຄົນມີ. ໂອ້ຍເນາະ ບໍ່ກ່ຽວດອກ ບໍ່ແຕ່ງກໍໄດ້ນະເນາະ ເອົາລ້າໆກໍໄດ້ນະ ຄັນມັກກັນ. ໂອ້ ຄັນຄືຕາພາຍນະ ເອົາເທື່ອລະລ້ານກໍໄດ້ດອກ ຄັນຄືແຕ່ກ່ອນນະ ລາວເອົາບໍ່ໄດ້ນະ. ບໍ່ ບໍ່ໄດ້ເວົ້ານຳລາວນະ ເວົ້ານຳເຈົ້າ ຈະໝາຍເຖິງທາງນັ້ນເນາະ. ບໍ່ ລາວບໍ່ສ່ຳເຈົ້າໄດ໋ ລາວຫັ້ນ ບໍ່ສ່ຳເຈົ້າອີກຫຼໍ. ຈອບຄອນໜຶ່ງນະ ຈອບຄອນໜຶ່ງ. ບໍ່ ເຈົ້າແຫຼະຫຼໍ່ກວ່າລາວໄດ໋ ຂ້ອຍເບິ່ງໄດ໋. ເພາະລາວຫັ້ນ ເພາະລາວແກ່ກວ່າເຈົ້າອີກ ເຈົ້າຍັງບໍ່ໄດ້ອັນນັ້ນທຳນັ້ນເນາະ. ລາວຈະຫຼໍ່ກວ່າ. ເອົາຄືກັນ ບໍ່ແມ່ນພໍ່ແມ່ຂ້ອຍໄດ້ນອນນຳ ຂ້ອຍໄດ້ນອນນຳ. ໂອ້ ເຈົ້ານາງເວົ້າຄັກແທ້ມື້ນີ້ວ່າ. ຂ້ອຍໄດ້ນອນນຳ ບໍ່ແມ່ນໄດ້ພໍ່ແມ່ຂ້ອຍຊິນອນນຳ. ຄັກແລ້ວເຈົ້ານາງເວົ້າມື້ນີ້ໄດ້ເລື່ອງ. ຈະຟັງຄັກໆເດີ. ເຈົ້ານອນບໍ່ຫຼັບດອກນຳຂ້ອຍນະ. ເປັນຫຍັງຊິນອນບໍ່ຫຼັບ ຂ້ອຍນອນນຳເຈົ້າຫັ້ນ ປານວ່າບໍ່ໄດ້ຕຸ້ມຜ້າຫົ່ມ. ໄດ້ເລື່ອງແລ້ວ ສະນາງ. ນອນຢູ່ບ້ານຂ້ອຍກໍຕຸ້ມຜ້າຫົ່ມນອນ ນອນຢູ່ບ້ານຂ້ອຍໜາວ ຊິບໍ່ນອນນຳເຈົ້າ ຄົງຊິບໍ່ໜາວ ຄົງຊິອຸ່ນເນາະ. ເອີ ແມ່ນໆ. ໄປບໍ່ ອັນ ໄປບໍ່ບຸນມື້ນີ້ ໄປບໍ່? ໄປ ໄປ ຄັນເຈົ້າພາໄປຫັ້ນ ສຳລັບເຈົ້າ ພາໄປໄດ້. ເອົາສະພາຍເດີ ຂັບລົດຊ້ອນກັນເບິ່ງສະພາຍເດີເຈົ້າເດີ. ບໍ່ ເວົ້ານຳເຈົ້າ ບໍ່ຊິໃຫ້ເອົາຕາພາຍເນາະ ຊິວ່າບໍ່ ກໍເອົາເຈົ້າຫັ້ນແຫຼະເນາະ. ກັນຊ້ອນມັນໄວ້ໃຫ້ເຕະເດີ. ເຮົາກໍຖ້າຊ້ອນນຳເຈົ້າແຫຼະເນາະ. ເອົາດູ ຕົກແລ້ວ ຕະພຶດຕະພຶດພຸ້ນ. ຫວານຢູ່ບໍ່ນາງ? ເອົາຄຸມາໃກ້ໆ ນຶກວ່າຄຸໄປປະຢູ່ພຸ້ນຊະນາງນະ. ເກັບໃສ່ຄຸໂລດ ບໍ່ເກັບໃສ່ມື ມັນກໍຢາງມັນຕິດມືນະ. ສະເພາະພັນເຂົາເອີ້ນໝາກຢາງ ມັນມີຢາງເນາະ. ມັນມີຢາງ. ສະເພາະເຂົາຈະເອີ້ນໝາກຢາງເນາະນາງ. ແມ່ນ ໆ. ນາງບໍ່ພາກໃຫ້ຕູ້ພາຍນະບໍ່? ພາກຈັ່ງໃດ ພາກທາງໂທລະສັບນີ້. ລາວຢາກລາວມາກິນເອງບໍ່? ແມ່ນ. ເຫັນລາວໂທມາຢູ່ມື້ວານຊືນ. ໂທມາບໍ່? ລາວໄປເຮັດງານແລ້ວບໍ່ ຕູ້ພາຍບໍ່? ເອີ ລາວວ່າດຽວມາ ຈະເອົາໝາກຈອງມາຝາກດອກລາວວ່າ. ບໍ່? ເຄີຍກິນໝາກຈອງນະ? ມີໝາກຢາງ. ອໍ ໄດ້ຫຼາຍເຕີບ ໄດ້ຫຼາຍເຕີບເລີຍ. ສາວນາງກິນໝາກຢາງພີ່ນ້ອງເອີຍ. ສົດເດີ ສົດເດີ. ພຸ້ນນະ ອີ ໝາກຈອງວ່າເຮົາແຊ່ນ້ຳມັນຟູໄດ໋ ມັນຟູຄືເທົານັ້ນນະນາງ. ຂ້ອຍກໍບໍ່ ເກັບ ເກັບ ສາວນາງເກັບ ເກັບຝາກໃຫ້ຕູ້ພາຍນຳ ຕູ້ກອນນຳ. ແມ່ນໆ. ໃຫ້ເຂົາໄດ້ກິນຍ້ອນແດ່ ຈະໄດ້ບຸນເນາະນາງເນາະ. ແມ່ນໆ. ຈະຊິພາກໄປທາງໃດໄປເດ້ນາງ? ພາກໄປທາງໂທລະສັບ. ຜູ້ໃດຢາກກໍມາກິນເດີ ຕູ້ພາຍເດີ ນີ້ຕູ້ກອນເດີ. ນີ້ສາວນາງກຳລັງເກັບໝາກຢາງ ພຸ້ນ ບ່າວເຈີດເພິ່ນຂຶ້ນເນາະ. ປໍ ຜູ້ໃດມາກິນກໍກິນເຕັມທີ່ ກິນເຕັມທ້ອງແລ້ວກໍເມືອເນາະ. ແມ່ນໆ ມາເດີ ມາເດີ. ງາມ ມາເດີ. ມື້ນີ້ມີໂອກາດມື້ໜຶ່ງຈະໄດ້ມາກິນໝາກຢາງກັບສາວນາງເນາະ ເຈີດເນາະ. ໂດຍໆ. ເອົາເຈີດເພິ່ນຂຶ້ນເດ້ ຜູ້ ເຫັນບໍ່? ລາວເກັ່ງເດ້. ລາວຂຶ້ນປີນຕົ້ນໝາກຢາງ ກໍມັນມີເຄືອເນາະ. ໝາກຢາງມັນຈະເປັນເຄືອເດ້ພີ່ນ້ອງ ບໍ່ແມ່ນມັນຊິເປັນຕົ້ນ ແຕ່ມັນເປັນເຄືອພີ່ນ້ອງ. ໂອ້ ເພິ່ນມາແຕ່ສະຫວັນພຸ້ນເດ້ ມັນໄດ້ມາແຕ່ໃກ້ໆເດີຜູ້. ມາແຕ່ສະຫວັນພຸ້ນເນາະ. ເອີ ມາແຕ່ສະຫວັນມາກິນໝາກຢາງພີ່ນ້ອງເອີຍ. ຄວາມຢາກກິນ ຄວາມຢາກໄດ້ເນາະ ໄກສ່ຳໃດກໍມາຮອດເນາະນາງເນາະ. ແມ່ນ ລາວປີນຂຶ້ນເລີຍ. ບໍ່ຍາກ. ເອົາ ຈັບມັນໆເດີ ຈັບມັນໆເດີ. ນີ້ໝາກຢາງເຄິ່ງຄຸແລ້ວ. ໃກ້ຊິເຕັມຄຸແລ້ວ ເອົາເຕັມຄຸນີ້ເນາະ ເອົາອີກສອງຕົ້ນກໍເຕັມແລ້ວເນາະ. ແມ່ນ ໆ. ໂອ້ ໝາກຢາງງາມນີ້. ຮະ? ລົງໆ ມັນ ເມື່ອຍແລ້ວ. ທ່ຽວບໍ່? ບໍ່ແມ່ນ ເຜິ້ງ ບໍ່ແມ່ນ ຈັກກະຈັນ ຈັກກະຈັນ ຈັກກະຈັນ. ປາ ສະໜາ ຜູ້ນາງນີ້ ເຕັມກຳມື. ຢາງບໍ່ເຕັມມັນບໍ່ມືມັນນະ ພຸ້ນເດ້ ລູບໃສ່ຜົມອີກໄດ໋. ພໍດີຊົງຜົມຈັ່ງບໍ່ຕົກເນາະນາງ. ແມ່ນ. ເກັບໝາກຢາງໄປລູບໃສ່ຜົມຄັກຊະໄດ໋ ສາວນາງເພິ່ນເຮັດ. ໝົດແລ້ວບໍ່ນະ? ໝົດແລ້ວ ໝົດແລ້ວ. ເກັບໝົດແລ້ວຕິ? ນັ້ນໃບໄມ້ຖົມໝົດແລ້ວບໍ່? ມັນຢູ່ໃນໃຕ້ໃບໄມ້ກົບນະ. ມັນໂພເນາະ. ປາໂດ ເຂົ້າປ່າເຂົ້າດອນມື້ນີ້ພີ່ນ້ອງເອີຍ ຫາກິນໝາກຢາງ ໄປກັບສາວໂສດສາວສຽບເພິ່ນນີ້. ຫົວໃຈຍັງວ່າງເພິ່ນວ່າ. ເອົາມາພີ້ໂລດນະ ເອົາມາພີ້ໂລດ ແມງພູມັນຊິຕອດຫົວຄົນເບິ່ງ.